ສັດຕູໂຕຮ້າຍກາດທີ່ສຸດທີ່ຂັດຂວາງຄວາມສຳເລັດຂອງທ່ານແມ່ນຫຍັງ? ສັດຕູໂຕຮ້າຍກາດທີ່ສຸດທີ່ຂັດຂວາງຄວາມສຳເລັດຂອງທ່ານ ນັ້ນຄືອາລົມເຊີງລົບໃນຕົວຂອງທ່ານເອງ. ສັດຕູຕົວຮ້າຍກາດທີ່ສຸດທີ່ຂັດຂວາງຄວາມສຸກຂອງທ່ານ ມັນແມ່ນອາລົມເຊີງລົບໃນຄວາມຄິດຂອງທ່ານເອງ. ຈິດວິນຍານທີ່ອ່ອນແອຈະຂຶ້ນກັບສະຖານະການພາຍນອກ. ຈິດວິນຍານທີ່ອ່ອນແອຈະຖືກທຳລາຍໂດຍຄຳເວົ້າຕັດສິນຂອງຄົນອື່ນຢູ່ພາຍນອກ ແລະ ຈິດວິນຍານທີ່ອ່ອນແອຈະບ່ຽງເບນໄປຕາມສະພາບແວດລ້ອມຂອງພາຍນອກນັ້ນເອງ. ຄວາມຊົ່ວຮ້າຍທຸກສິ່ງທຸກຢ່າງທີ່ເກີດຂຶ້ນໃນຊີວິດ ມັນມີຜົນຕໍ່ຕົວທ່ານກໍຕໍ່ເມື່ອທ່ານຕອບສະໜອງດ້ວຍຄວາມຊົ່ວຮ້າຍນັ້ນເອງ. ຍົກຕົວຢ່າງເຊັ່ນ ມີຄົນສອງຄົນເກີດອຸບັດຕິເຫດບົນທ້ອງຖະໜົນຫຼວງ. ຖ້າຫາກວ່າຄົນຄົນໜຶ່ງຕອບສະໜອງດ້ວຍຄວາມຊົ່ວຮ້າຍ ກໍຄືຟ້າວໄປເອົາຜິດຄົນອື່ນ, ຟ້າວໄປຮ້າຍ, ຟ້າວໄປດ່າ ໂດຍທີ່ບໍ່ໄດ້ຄິດພິຈາລະນາຫຍັງ, ສະແດງວ່າທ່ານຕອບສະໜອງດ້ວຍຄວາມຊົ່ວຮ້າຍ. ອີກຄົນໜຶ່ງໃຈເຢັນ, ວິເຄາະດ້ວຍສະຕິປັນຍາ ແລ້ວຄ່ອຍໆໂອ້ລົມ, ຄ່ອຍໆແກ້ໄຂບັນຫາຢ່າງຖືກຕ້ອງ, ຢ່າງຖືກວິທີ. ຄົນຄົນນີ້ຈຶ່ງເອີ້ນວ່າສາມາດຄວບຄຸມຄວາມຊົ່ວຮ້າຍຂອງຕົນເອງໄດ້ນັ້ນ ແລະ ເຂົາຄິດວ່າການເກີດອຸບັດຕິເຫດຄັ້ງນີ້ຈະເປັນໂອກາດມະຫາສານ ເຮັດໃຫ້ເຂົາຕ້ອງລະມັດລະວັງບໍ່ໃຫ້ເກີດອຸບັດຕິເຫດຄັ້ງຕໍ່ໄປ. ນີ້ກໍຄືຄວາມຄິດເຕີບໃຫຍ່, ຄວາມຄິດກ້າວໜ້າ, ເປັນຄວາມຄິດຂອງຄົນທີ່ຄິດບວກນັ້ນເອງ. ເພາະສະນັ້ນ ໃນເວລາທີ່ຕົນເອງມີຊີວິດຢູ່ນັ້ນ ຈົ່ງພະຍາຍາມຄວບຄຸມອາລົມຮ້ອນ, ອາລົມຮ້າຍຂອງຕົນເອງ. ຈົ່ງພະຍາຍາມຝຶກຝົນຈິດວິນຍານໃຫ້ແຂງແກ່ນ, ຈິດວິນຍານໃຫ້ສູງສົ່ງ ແລະ ບໍລິສຸດ ໂດຍການຂັດເກົາ, ໂດຍການຝຶກຝົນຫຼໍ່ຫຼອມຈິດໃຈຂອງຕົນເອງໃຫ້ງົດງາມ, ໃຫ້ມີຄວາມເມດຕາ, ເຫັນອົກເຫັນໃຈຜູ້ອື່ນນັ້ນເອງ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດນັ້ນກໍຄືການລົງທຶນໃສ່ການພັດທະນາຕົນເອງຢ່າງບໍ່ຢຸດຢັ້ງ. ລາວສ້າງຝັນ, ສ້າງຄົນ, ສ້າງປະເທດ. ພວກເຮົາມີວິໄສທັດຢາກຈະປ່ຽນແປງ ແລະ ພັດທະນາຜູ້ຄົນໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ພວກເຮົາມີຫຼັກສູດຝຶກອົບຮົມຫຼາກຫຼາຍ, ບໍ່ວ່າຈະເປັນອິຄິໄກ, ສ້າງແຮງຈູງໃຈ, ປຸກພະລັງໃຫ້ພະນັກງານໃນອົງກອນຕັ້ງໃຈເຮັດວຽກ, ຫຼັກສູດໂອໂມເຕນາຊິ, ການບໍລິການແບບຈິດວິນຍານຍີ່ປຸ່ນ, ເຮັດໃຫ້ລູກຄ້າຮັກ, ລູກຄ້າຫຼົງໄຫຼ, ຫຼັກສູດ Leadership Mindset, Championship Mindset, ແນວຄວາມຄິດຂອງຜູ້ນຳທີ່ມີໄຊຊະນະ ແລະ ຫຼາຍໆຫຼັກສູດ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນໃນການພັດທະນາອົງກອນ ເປັນການລົງທຶນທີ່ຄຸ້ມຄ່າທີ່ສຸດ. ຂໍຂອບໃຈ.